ຖ້າມີໝູ່ບ້ານນ້ອຍໆແຫ່ງໜຶ່ງທີ່ຢູ່ຫ່າງຈາກເສັ້ນທາງເລກທີ 13 ໃຕ້ ແລ້ວເດີນທາງຕໍ່ເຂົ້າໄປຕາມເສັ້ນທາງດິນແດງອີກປະມານ 3 ກິໂລແມັດ, ໂດຍສະເພາະໃນຊ່ວງລະດູຝົນ, ການເດີນທາງເຂົ້າໄປໃນໝູ່ບ້ານແມ່ນຂ້ອນຂ້າງລຳບາກ. ແຕ່ເມື່ອເຮົາເດີນທາງເຂົ້າໄປເຖິງໝູ່ບ້ານ, ສິ່ງທີ່ລໍຢູ່ຂ້າງໃນກັບເປັນອີກຄົນລະຢ່າງ. ນີ້ຄືໝູ່ບ້ານນ້ອຍໆທີ່ຕັ້ງຢູ່ທ່າມກາງພື້ນປ່າ, ອ້ອມຮອບດ້ວຍທົ່ງນາສີຂຽວ ແລະ ທຳມະຊາດທີ່ຍັງຄົງຄວາມອຸດົມສົມບູນເອົາໄວ້. ເສັ້ນທາງຈາກເສັ້ນທາງຫຼັກເຂົ້າມາສູ່ໝູ່ບ້ານຍັງເປັນເສັ້ນທາງດິນແດງຕະຫຼອດທັງເສັ້ນທາງ. ໃນຊ່ວງລະດູແລ້ງການເດີນທາງຈະສະດວກສະບາຍ, ແຕ່ພໍເມື່ອເຂົ້າສູ່ລະດູຝົນ ເສັ້ນທາງເສັ້ນນີ້ເຮັດໃຫ້ການເດີນທາງຂ້ອນຂ້າງລຳບາກ. ແຕ່ສຳລັບຄົນໃນພື້ນທີ່ແລ້ວ ເສັ້ນທາງສາຍນີ້ຄືເສັ້ນທາງທີ່ພວກເຂົາໃຊ້ເດີນທາງເຂົ້າອອກໃນຊີວິດປະຈຳວັນ. ແລະ ເມື່ອເຂົ້າມາເຖິງໝູ່ບ້ານ, ສິ່ງທຳອິດທີ່ຂ້ອຍສຳຜັດໄດ້ຄືຄວາມງຽບສະຫງົບ, ບໍ່ມີຄວາມວຸ່ນວາຍຄືໃນເມືອງ, ມີພຽງສຽງຂອງທຳມະຊາດ, ທົ່ງນາ, ປ່າໄມ້ ແລະ ຮອຍຍິ້ມຂອງຜູ້ຄົນ. ທີ່ນີ້ຜູ້ຄົນຍັງໃຊ້ຊີວິດກັນຢ່າງລຽບງ່າຍ, ມີຄວາມເປັນກັນເອງ ແລະ ຍັງຄົງຮັກສາວິຖີຊີວິດແບບດັ້ງເດີມເອົາໄວ້ໄດ້ເປັນຢ່າງດີ. ໝູ່ບ້ານແຫ່ງນີ້ຖືກອ້ອມຮອບດ້ວຍທົ່ງນາສີຂຽວ ແລະ ປ່າໄມ້. ແຕ່ສິ່ງທີ່ໜ້າສົນໃຈຄືໝູ່ບ້ານແຫ່ງນີ້ຍັງສາມາດເດີນທາງເຊື່ອມຕໍ່ໄປຫາອີກສາມໝູ່ບ້ານໄດ້ຢ່າງງ່າຍດາຍ. ເຖິງວ່າຈະເປັນໝູ່ບ້ານນ້ອຍໆທີ່ຢູ່ຂ້ອນຂ້າງຫ່າງໄກຈາກເສັ້ນທາງຫຼັກ, ແຕ່ຜູ້ຄົນໃນສະຖານທີ່ແຫ່ງນີ້ກໍຍັງເປັນຄົນມີນ້ຳໃຈຊ່ວຍເຫຼືອເກື້ອກູນເຊິ່ງກັນແລະກັນ. ການເດີນທາງຂອງຂ້ອຍໃນເທື່ອນີ້, ສິ່ງທີ່ຂ້ອຍປະທັບໃຈຫຼາຍທີ່ສຸດ ອາດບໍ່ແມ່ນພຽງແຕ່ວິວທຳມະຊາດທີ່ຢູ່ອ້ອມຮອບໝູ່ບ້ານ, ແຕ່ຄືເລື່ອງລາວຂອງເດັກນ້ອຍຄົນໜຶ່ງທີ່ຂ້ອຍໄດ້ມີໂອກາດຮູ້ຈັກໃນໝູ່ບ້ານແຫ່ງນີ້, ເຊິ່ງວ່າແມ່ຂອງເຂົາເຄີຍເຂົ້າຮັບການຜ່າຕັດສະໝອງ. ສ່ວນໂຕເດັກນ້ອຍກໍໄດ້ອາໄສຢູ່ກັບແມ່ເຖົ້າ. ເລື່ອງລາວເລື່ອງນີ້ເຮັດໃຫ້ຂ້ອຍຮູ້ສຶກສະເທືອນໃຈຫຼາຍ. ຜ່າສະໝອງໄດ້ລູກກົກນັ້ນ ເດືອນໜຶ່ງກໍ 18 ວັນ. ເດືອນ ຜູ້ນີ້ນີ້ລູກຜູ້ທີເທົ່າໃດເພິ່ນອັນນີ້? ຜູ້ທີສອງ ບໍ່ຮູ້ຈັກວ່າ ຜູ້ນີ້ນະເກີດ ແລ້ວກໍໄປໃສ່ກະໂຫຼກຢູ່ໂຮງໝໍຢູ່ນະຄອນປະຖົມ. ເພາະວ່າບາງເທື່ອການເດີນທາງໄປຫາໝູ່ບ້ານນ້ອຍໆແຫ່ງໜຶ່ງ, ເຮົາບໍ່ໄດ້ພຽງແຕ່ເຫັນສະຖານທີ່, ແຕ່ເຮົາໄດ້ເຫັນຊີວິດຂອງຜູ້ຄົນ, ໄດ້ເຫັນເຖິງຄວາມລຳບາກ, ຄວາມພະຍາຍາມ ແລະ ການດູແລກັນພາຍໃນຄອບຄົວ. ໝູ່ບ້ານແຫ່ງນີ້ອາດເປັນພຽງໝູ່ບ້ານນ້ອຍໆທີ່ຕັ້ງຢູ່ກາງປ່າ, ອາດຈະບໍ່ມີສະຖານທີ່ທ່ອງທ່ຽວທີ່ໃຫຍ່ໂຕ, ບໍ່ມີຄວາມສະດວກສະບາຍຄືໃນເມືອງ, ແຕ່ສິ່ງທີ່ມີຢູ່ໃນສະຖານທີ່ແຫ່ງນີ້ ຄືທຳມະຊາດທີ່ສວຍງາມ ແລະ ວິຖີຊີວິດທີ່ລຽບງ່າຍ. ຜູ້ຄົນຍັງຄົງໃຊ້ຊີວິດຢູ່ຮ່ວມກັນຢ່າງອົບອຸ່ນ. ບາງເທື່ອສະຖານທີ່ທີ່ເຮົາເດີນທາງໄປເຖິງຍາກທີ່ສຸດ ອາດເປັນສະຖານທີ່ທີ່ເຮັດໃຫ້ເຮົາໄດ້ຮຽນຮູ້ເຖິງເລື່ອງລາວຊີວິດໄດ້ຫຼາຍທີ່ສຸດກໍເປັນໄດ້. ແລະ ນີ້ກໍເປັນອີກໜຶ່ງໝູ່ບ້ານນ້ອຍໆທີ່ຕັ້ງຢູ່ກາງປ່າ ຢູ່ໃນ ສປປ ລາວ. ທຸກໝູ່ບ້ານມີເລື່ອງລາວ, ທຸກເສັ້ນທາງມີຄວາມໝາຍ. ຂ້ອຍຂອບໃຈທີ່ທຸກຄົນຮ່ວມເດີນທາງໄປກັບຂ້ອຍໃນມື້ນີ້ ແລະ ພົບກັນໃໝ່ກັບການເດີນທາງໃນຄັ້ງໜ້າ.